ສະບາຍດີໝົດທຸກຄົນ. ດຽວມື້ນີ້ເຮົາຊິພາທຸກຄົນມາເບິ່ງເຮືອໃຫຍ່ຢູ່ທີ່ເມືອງນາກາຍເນາະ. ອັນນີ້ຊິເປັນບັນຍາກາດຍາມແລງ. ອັນນີ້ຊິເປັນນ້ຳເທີນ 2 ໂຕນີ້. ປັດຈຸບັນແມ່ນເຮັດງານຢູ່ນາກາຍເນາະ ກໍເລີຍໄດ້ມີໂອກາດມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ນີ້ ບັນຍາກາດຄືດີແຮງ. ອັນນີ້ຊິເປັນທີມງານເນາະ ທີ່ວ່າມາເບິ່ງເຮືອໃຫຍ່ເນາະ ເພາະວ່າບ່ອນເຮົາເຮັດວຽກແມ່ນມັນເປັນໂຄງການທີ່ວ່າເພິ່ນສຳປະທານເຮືອໃຫຍ່ເນາະ. ອັນນີ້ຊິເປັນເຮືອໃຫຍ່ເລີຍ. ເອົາ ສະບາຍດີໝົດທຸກຄົນເດີ. ມາເບິ່ງບັນຍາກາດຍາມແລງນຳກັນ. ກະຊິມີງົວ ລົມກະຄ່ອນຂ້າງຖືວ່າແຮງພໍສົມຄວນເນາະທຸກຄົນ. ຕອນນີ້ຖືວ່ານ້ຳເທີນ 2 ຖືວ່າຍັງຂຶ້ນບໍ່ຫຼາຍເນາະ. ຖ້າວ່ານ້ຳຂຶ້ນຫຼາຍແມ່ນຊິບໍ່ເຫັນຕົ້ນໄມ້ເລີຍ ແລ້ວກະຊິຢູ່ບ່ອນຂ້ອຍຢືນຢູ່ນີ້ແຫຼະ ກະຄືຖ້ວມໝົດເລີຍແຖວນີ້ເນາະ. ແຕ່ວ່າຕອນນີ້ກະຍັງເຫັນຕົ້ນໄມ້ ໂຕທີ່ມັນຕາຍກະຍັງເປັນງ່າດອກຢູ່ເນາະທຸກຄົນ. ຫຼາຍຄົນກະອາດຊິເຄີຍມາ ແຕ່ວ່າບາງຄົນກະຍັງບໍ່ໄດ້ເຄີຍມາເທື່ອ. ອັນນີ້ຊິເປັນບັນຍາກາດອ້ອມໆ ຢູ່ໃນເຮືອໃຫຍ່ເນາະ ເຮືອໃຫຍ່ຂອງເມືອງນາກາຍ. ອັນນີ້ຊິເປັນໂຊນຂອງປ່າໄມ້ໂຕນີ້. ຢູ່ເທິງໆແມ່ນນ້ຳບໍ່ຮອດເນາະທຸກຄົນເນາະ. ຢູ່ໂຕທີ່ເປັນປ່າໄມ້ຫັ້ນນະ ໂຕນີ້ແມ່ນນ້ຳບໍ່ຮອດເທື່ອ ແຕ່ວ່ານ້ຳມັນຊິຮອດຢູ່ຂັ້ນ ຢູ່ແຄມໆ ໃກ້ໆກັບເຮືອໃຫຍ່ແຫຼະ ໂຕທີ່ເປັນຂັ້ນຫັ້ນນະທຸກຄົນ. ແຕ່ວ່າຕອນນີ້ເປັນເດືອນ 8 ເນາະ ນ້ຳກໍເລີຍບໍ່ທັນໄດ້ຂຶ້ນຫຼາຍເທື່ອ. ແຕ່ຖ້າວ່າເປັນເດືອນ 10 ເດືອນ 11 ໃກ້ຊ່ວງພັນສາ ແມ່ນນ້ຳຊິຂຶ້ນຫຼາຍຊ່ວງນັ້ນ. ແລ້ວກະຢູ່ນີ້ນີ້ ເຂົາເຈົ້າຊິໄດ້ມີການຈັດບຸນຊ່ວງເຮືອເນາະ ປະຈຳເມືອງນາກາຍເລີຍ. ລົມກະຄ່ອນຂ້າງແຮງເດີທຸກຄົນເດີ. ອັນນີ້ເປັນບັນຍາກາດ ກະຖືວ່າດີ. ຖ້າວ່າໃຜທີ່ຍັງບໍ່ເຄີຍມາກະແນະນຳຢາກໃຫ້ມາເນາະ ເພາະວ່າຢາກໃຫ້ມາສຳຜັດບັນຍາກາດແບບນີ້ ມາເບິ່ງວ່າມັນເປັນຈັ່ງໃດ ມາໃຫ້ເຫັນກັບຕາເນາະທຸກຄົນ. ອັນນີ້ຄຶ້ມຝົນໜ້ອຍໜຶ່ງ ເພາະວ່າຝົນຫາກະຕົກເຊົາ ກະເວົ້າໄດ້ວ່າເປັນຟ້າຫຼັງຝົນເນາະ ກະງາມ. ເອົາ ຈັ່ງໃດກະຝາກທຸກຄົນກົດໄລ ກົດແຊ ກົດຕິດຕາມເນາະ ທາງຊ່ອງຢູທູບ ເພື່ອວ່າຮັບຊົມຄລິບຕໍ່ໆໄປ. ກະຊິປະມານນີ້ເນາະທຸກຄົນເນາະ. ເອົາ ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ ສະບາຍດີ.